ພໍ່ແມ່ພີ່ນ້ອງເອີຍ ມາຮອດພີ້ ມາຮອດເມືອງນອງ ພໍ່ແມ່ເອີຍ ເມື່ອຍຈົນເວົ້າບໍ່ອອກ ໜາວກໍຈົນເວົ້າບໍ່ອອກ ພໍ່ແມ່ພີ່ນ້ອງເອີຍ. ເປັນສະພານໄມ້ເດີ ພໍ່ແມ່ພີ່ນ້ອງ ສະພານໄມ້ຂ້າມເຊ. ລົດຈັກຄັນໜຶ່ງ 20,000 ກີບວະ. ພຸ້ນ ພໍ່ໃຫຍ່ມາແລ້ວພຸ້ນ. ຂໍອະນຸຍາດຫຼາຍໆ ພໍ່ແມ່ພີ່ນ້ອງ ໂອ້ ເບິ່ງຄາວແລ້ວນີ້ ແດງເບິດ. ໂອ້ຍ ເປັນໃດນີ້ ໄຫວຢູ່ບໍ່ນີ້ ໄຫວຢູ່ບໍ່? ໂອ້ ສະຫຼາດແລ້ວ ສະຫຼາດແລ້ວ ເຂົາເຈົ້າເນາະ. ເປັນຈັ່ງໃດພໍ່ໃຫຍ່ ໄຫວຢູ່ບໍ່ນີ້? ຮະ ໄຫວຢູ່ບໍ່? ໂອ້ ບໍ່ຈັກໄຫວປານໃດເລີຍ ກະດຽກກະດໍນີ້. ໜາວອີ່ຫຼີ ໄຫວແລ້ວ ໄກ ໄກເນາະພໍ່ໃຫຍ່ເນາະ. ໄປ ດຽວມັນຊິຄ່ຳບາດນີ້. ໄປພໍ່ໃຫຍ່ໄປ. ຍ່າງໄດ້ບໍ່ນີ້? ຂ້ອຍວ່າບ້ານເມຍຂ້ອຍໂຕນັ້ນໄກ. ໂອ້ ມານີ້ມັນແຮ່ງໄກກວ່າເນາະ. ຈັກມັນຈັກຫຼັກ. ຫຼາຍແຫຼະ ມັນກໍໄປເດ້ ເຫັນບໍ່? ໂຕມັນຂວາບນີ້ ເມືອເຮັດດອງບໍ່ນີ້ບໍ່? ເມືອທີ່ ໂອ້ ໜາວ ໜາວ ໜາວ. ໂອ້ ລູກສາວໄດ້ອາບນ້ຳ ພໍ່ແມ່ພີ່ນ້ອງເອີຍ. ເບິ່ງກໍເຮັດແນວໄຕ່ໄດ້ ຮະ ສະຫຼາດເລີຍເຈົ້ານີ້ ເກັ່ງວ່າ ເອົາໄມ້ອັນ ມາເຮັດໝົດໝູ່ບ້ານອັນນີ້ ມາໝູ່ບ້ານອາລອງນີ້ ເຮັດມື້ດຽວແລ້ວເສັດຮຽບຮ້ອຍ ເຂົາວ່າ. ອັນນີ້ ມື້ດຽວ. ສະບາຍດີ. ໂດຍ ໂດຍ ສະບາຍດີ. ໂອ້ ມາກັນສາມທີມງານເດີພີ່ນ້ອງເດີ. ອໍ ຕົກໄກແທ້ໄກວ່ານີ້ ຈົນບໍ່ຢາກໄຫວ. ນັ້ນ ພໍ່ໃຫຍ່ມາຮອດແລ້ວ. ສະບາຍດີພໍ່ໃຫຍ່ ສະບາຍດີ. ສະບາຍດີ. ໂດຍ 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 ມາຮອດແລ້ວເນາະບາດນີ້. ສຳມີໄດ້. ອໍ ສະບາຍດີອ້າຍ ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ມາຢາມອ້າຍຢາມນ້ອງ ອັນນີ້ກໍຄົນຮູ້ຈັກກັນຢູ່ນີ້. ບໍ່ແມ່ນຮູ້ຈັກກັນແຕ່ ແນວນັ້ນບໍ່? ຈັກແຕ່ເຫິງ ມາແຕ່ເຫິງໃດອັນນີ້ໃດ 20 30 ປີລະ. ເອີ 10 20 ປີພຸ້ນລະໃດ ມາຮູ້ຈັກກັນມານີ້ ບໍ່ແມ່ນວ່າຫາກັນຮູ້ຈັກ ຈັກແຕ່ຊ່ວງຢູ່ບ້ານຫ້ວຍເມົາ. ໝໍນີ້ກໍ ໂອ້ ມາແຂນ ໝໍນີ້ກໍໄປຮອດເຮືອນ ໄປຮອດເຮືອນ ກິນຮອດປາໃນໜອງສະ. ໂອ້ ປາທີ່ບໍ່ລົງອັນ. ເອີ ປານະໄປໂລດ. ເອີ ນີ້ ເອີ ໄຫວບໍ່ພໍ່ໃຫຍ່ ໄຫວບໍ່? ສະຫາຍລະ ສະຫາຍວ່າແນວໃດ? ເຈົ້າຢູ່ໃສເດນີ້? ເຈົ້າຢູ່ໃສແທ້? ຢູ່ເຊໂນ ເຊໂນ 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 ຢູ່ເຊໂນໃດ ໃກ້ປານໃດດອກ. ບ້ານຫ້ວຍເມົາ ເຮົາໄປເທື່ອໜຶ່ງ ບ້ານຫ້ວຍເມົາ ນີ້ໄປຮອດເຮືອນນີ້. ເຮົາກໍໄປເທື່ອໜຶ່ງຊັ້ນ. ອໍ ບໍ່ ຂ້ອຍໄປຫາຫຼານຂ້ອຍ ອັນ ໂອ້ ລຸຍຫັ້ນນະ ເປັນນາຍທະຫານ. ເອີ ຈັກດອກ ລາວບໍ່ຈັກດອກ. ບໍ່ ພໍ່ໃຫຍ່ ແບບງາມໆແບບນີ້ກໍເອົາບໍ່? ແບບງາມໆແບບນີ້. ເອົາບໍ່ພໍ່ໃຫຍ່? ເອົາ ນີ້ກໍເອົາ. ແຕ່ວ່າເຮົາບໍ່ເອົາຂີ້ລ້າຍ. ໂອ້ຍ ນັ້ນ ບໍ່ເອົາຂີ້ລ້າຍວ່າ. ເອີ ບໍ່ແມ່ນວ່າ ເອີ ເຫັນຄົນແລ້ວເອົາ ເຫັນເງົາແລ້ວຄຸບບໍ່ເອົາໄດ໋. ໂອ້ ຂີ້ລ້າຍບໍ່ເອົາໂລດ. ນັ້ນໆ ອີຕານີ້ບໍ່ເອົາຄົນ ມັກຄົນງາມເນາະ ວ່າຊັ້ນເນາະ. ໂອ້ ເພິ່ນວ່າອັນ ຄັນເຂົາບໍ່ເອົາບໍ່ໄດ້ ອັນນີ້ກໍຊິໄລ່ປ້ຳເອົາໂລດໄດ້ຍິນ. ອໍ ວ່ານັ້ນເນາະ. ເພິ່ນຊິໄລ່ປ້ຳເອົາຜູ້ໃດເພິ່ນວ່າ. ໂອ້ ພະລັງມ້າຂຶ້ນແລ້ວ ລາວວ່າຢູ່ບໍ່ໄດ້ ລາວວ່າ. ຕາມໝູ່ອັນຜູ້ເປັນນາຍທາງ ຜູ້ຊິພາມານັ້ນໄດ້ນາ ວ່າຢ່າບືດຜູ້ສາວ. ເຮົາຊິເອົາຄົນຂີ້ລ້າຍດອກ. ເອີ ເລືອກບໍ່ຫຍັງ ກໍເລືອກແດ່ ເອົາດັງຮັກໆດອກ. ຕ້ອນຮັບເດີ ຕ້ອນຮັບ. ໂອ້ ຕ້ອນຮັບເດີ ຕ້ອນຮັບ ມາເຮືອນມາຊານ ເຫັນເງົາຄຸບກໍບໍ່ຢາກ ຢ່າທ້ວງຢ່າຕື່ນ. ແຂກມາເຮືອນມາຊານ. ໂອ້ ໄປ ປະໂທຫາອີກລະບາດນີ້ ບໍ່ ນີ້ຄືໂທໄດ້ຢູ່ເນາະ. ໂອ້ ໂທໄດ້ຢູ່ນີ້ ເນາະ. ເອີ ແນວໃດເນາະ? ໂອ້ ເດີ ຮ້ອນທ້ອງຍາວໂລດ. ເອີ ສະບາຍດີ. ວ່າແນວໃດ? ເອົ້າ ຢູ່ພີ້ໄດ໋ເອີຍ ເຊໂປນ ເມືອງນອງພີ້ໄດ໋. ໂອ້ ຍັງບໍ່ໄດ້ເອົາແລ້ວ ມາຫາຫຼິ້ນນີ້ແລ້ວ. ນີ້ຜູ້ເອົາ ຜູ້ມັກ ຜູ້ເອົາກໍເອົາແລ້ວ ມາຫານັ້ນແຫຼະ. ບໍ່ແມ່ນວ່າ ບໍ່ແມ່ນມາຫາເມຍ ແມ່ນມາຫາຜູ້ສາວ ຢາກໄດ້ເມືອເຮັດເມຍໃດ໋. ເອີ ຄັນວ່າເມຍຢູ່ພີ້ນັ້ນກໍບໍ່ມາຫາແລ້ວ. ເອີ ມາເອົາໂລດແລ້ວເມຍຕົວເອງ. ມາຫາຜູ້ສາວເມືອເຮັດເມຍ. ອັນນີ້ຍັງບໍ່ແມ່ນເມຍເຮົາເນາະ. ຮະ? ຈັກແລ້ວເຮີ້ຍ ຄັນເວົ້າແລ້ວນັ້ນກໍ ຄັນວ່າ ຄັນບໍ່ໄດ້ເຮົາບໍ່ຈັກເມືອພຸ້ນແຫຼະ ເຮົາຊິຢູ່ໃນເຮືອນໝໍນີ້ແຫຼະ. ເອົາແລ້ວ ມັນຮັກຊິຫາໃຫ້ເຮົາຈົນໄດ້. ເອີ ມັນກິນເຂົ້າມັນບໍ່ເບິດຫຼາຍ. ຮະ? ບໍ່ ລາວວ່າອັນຊິຢູ່ທາງໃຫ້ບໍ່? ເອີ ຊິຢູ່ທາງໃຫ້ບໍ່ພໍ່ໃຫຍ່? ມາຮອດດຽວນີ້ໄດ໋. ລາວຊິຢູ່ທາງໃຫ້ຊ່ອຍຜູ້ສາວເຂົາ. ແມ່ນບໍ່ ອ້າຍພອນ? ເອີ ແມ່ນໆ ວ່າແນວນັ້ນແຫຼະ. ອໍ ໂຕ ເພິ່ນເວົ້າເດ້ ເພິ່ນວ່າຄັນບໍ່ໄດ້ນີ້ ເອີ ໄດ້ຊິຄຸບເອົາໂລດ ເພິ່ນວ່າ. ເອີ ປານນັ້ນເນາະ ເພິ່ນເນາະ ໂຫດອີ່ຫຼີ. ບັກນີ້ຢູ່ສະຫວັນບັກນີ້. ໂອ້ FC ພໍ່ໃຫຍ່ນີ້ພິລຶກໃດ໋ ມີແຕ່ຜູ້ໂຫດ. ສັ່ງຄຸບສັ່ງຫຍັງເອົາໂລດ. ຍອມໃຈ. ເອົາແລ້ວກິນແຫຼະ. ຍັງ ໂອ້ຍ ເປັນໄວ້ ແລ້ວ ສະຫວ່າງໜ້ອຍ. ໂອ້ຍ ນີ້ເພິ່ນຮັກເພິ່ນແພງ. ເອີຍ ບໍ່ນອນ ບໍ່ ນັກອີ່ຫຼີ ບໍ່. ອັນບໍ່ແມ່ນເພິ່ນສັ່ງບໍ່ ເພິ່ນຈະໃຫ້ໜ້ອຍ. ເອີ ນີ້ເພິ່ນຮັກເພິ່ນແພງ. ໂອ້ ຜູ້ໃຫຍ່ລະພ້າວໃຈຮ້ອນເລີຍ ລາວວ່າຢາກເຫັນຜູ້ສາວນີ້ ລາວວ່າຮ້ອນ. ແມ່ນແລ້ວ. ຂ້ອຍວ່າໄປນຳກັນລະແຕ່ພຸ້ນຫຼາຍປີແລ້ວ. ເອີ ແນວນັ້ນບໍ່ ບໍ່ ເປັນໝູ່ກັນແຕ່ກີ້ນະ. ເອີ ໂອ້ ໂອ້ ໂດຍ ໂດຍ ໂດຍ. ແຕ່ຫຼາຍປີແລ້ວ. ບໍ່ ເວົ້າແລ້ວກໍມາເອົາເມຍຢູ່ພີ້ກໍພໍເຂົ້າພໍຫຍັງເຮົານີ້ ເຊື້ອໝໍ້ ບໍ່ໄດ້ມານຳເນາະ. ຄັນມາປີຈານເລີຍ. ປີຈານ ສ່ຽວ ປີຈານ ສ່ຽວກັນແທ້ໆເດ້ເນາະ ຈັ່ງໄດ້ຈັ່ງປາຈັ່ງຖິ້ມ ເປັນຕາງຶດແຮງອີ່ຫຼີເດ້. ນຳສ່ຽວມາ. ບຸນໄປໝູ່ຢ່າພາ. ໂອ້ ຄັນປີຈານເປັນຕາມັກ. ປີຈານ. ໂອ້ ຄັກແລ້ວເນາະ ຄັນໄດ້ອັນນີ້ເນາະ. ຫາເດີ ສອງສາວເນາະ. ຫາເດີ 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 ແລ້ວໃຈຮ້ອນອີ່ຫຼີ ເຮົາກໍວ່າຮ້ອນ. ເອີ ໄດ້ແລ້ວຜູ້ໃຫຍ່ເນາະ. ມັນເວົ້າບໍ່ໄດ້ແລ້ວ ຮັບລະຮັບແທ້ກໍບໍ່ຮູ້ຮັບແລ້ວ ຂ້ອຍເວົ້າ. ຮະ. ຂ້ອຍກະໂຕຂ້ອຍເອງກໍຍັງບໍ່ຮູ້ຈັກດຽວນີ້ນະ. ບໍ່ຮູ້ຈັກຫຍັງໃດ? ບໍ່ຮູ້ຈັກແບບໃດນະເນາະ. ບໍ່ຮູ້ຈັກວ່າໄດ້ຫຼືບໍ່ໄດ້. ເອີ ຫາ ລາວສັ່ງໃຫ້ຫາ ໃຫ້ຊອກຫາເບິ່ງ. ມີບໍ່ ຜູ້ສາວຊິມາຫຼິ້ນນຳແລງນີ້? ມີດອກ ມີບໍ່? ລະຍະນີ້ແຫຼະ. ບໍ່ ແນວຢາກເມືອກາງຄືນແທ້ນີ້. ຮະ? ເບິ່ງເດີ. ອໍ ມີດອກ. ເພິ່ນຢາກເມືອກາງຄືນແລ້ວເດີ. ແທ້ໄດ໋. ໂອ້ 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 ໂດຍ ໂດຍ. ໂອ້ ຢາກເມືອກາງຄືນ ໂຕໃຈຮ້ອນແລ້ວເນາະ. ແມ່ນເນາະ. ຢາກກັບເລີຍ. ບໍ່ ຢ່າເພິ່ງເດ້ ໃຫ້ໂຊເຟີເພິ່ນພັກຜ່ອນກ່ອນເດ້ ເພິ່ນບໍ່ໄຫວ. ເອີ ບໍ່ໄຫວແລ້ວ ບໍ່ໄຫວ. ອັນນັ້ນບໍ່ແຫຼະ ຂີ່ຜູ້ດຽວກໍຈົນເຈັບປວດເບິດຫຼັງ. ເຈົ້າຊິເມືອແລ້ວຕິ? ເອີ. ຈັກຄືນໜຶ່ງກໍບໍ່ໄດ້ບໍ່ເນາະ. ເອີ ໃຈຮ້ອນນີ້ ເຮົາບໍ່ ອັນນັ້ນນະ ເວົ້າອັນເປັນໝາກຜາສາມນີ້ມັນຍາກໄດ໋ເຮີ້ຍ. ເອີ ເອີ ຮອດແລ້ວໄດ໋ ຮອດບ້ານເຂົາເຈົ້າແລ້ວ ຮອດແລ້ວ. ອັນເມືອງນອງແລ້ວນີ້. ບ້ານຫຍັງເກາະນີ້ນະ? ບ້ານປໍ ບ້ານປໍນອງ. ບ້ານປໍນອງ. ບ້ານປໍນອງ ບ້ານປໍນອງ. ບ້ານປໍນອງຫວາ? ບ້ານປໍນອງ. ຮູ້ຈັກບໍ່ນະ? ນະ. ໝໍນີ້ມັນຢູ່ວິລະ ໝໍນີ້. ໂອ້ ບ້ານນັ້ນ. ໂອ້ຍ FC ກໍແໜ້ນໜາຖາວອນນັ້ນເລີຍ. ແມ່ນແຫຼະ. ສາລະທິດ ຍອມໃຈອີ່ຫຼີວ່າ. ອ່ະ ວ່າພອນກໍຍັງບໍ່ຍິນລາວ. ເຢັນແລ້ວ ເຢັນແລ້ວ ຫຼາຍ ຂ້ອຍໄດ້ ຂ້ອຍກິນຈົນອັນ ໃຊ່ ອັນນັ້ນລະເບີດແລ້ວ. ພໍແລ້ວ ເຮົາກໍຮ້ອນ ມັນແກ່ນກຶບລົງເລີຍ ທ່ານໄດ້ກິນເຂົ້າຈ້ຳ. ມັນແກ່ນກຶບ. ໂອ້ ມັນແກ່ນກຶບ. ເອີ ແກ່ນກຶບ. ມັນກະພາກອັນພາພີລາງຂຶ້ນໄປຈັກໜ່ອຍ. ພາພີລາງກັບທ່ານາງລາວ. ເອີ ພາ ເລີຍ ເລີຍທ່ານາງລາວໄປ. ເອີ ພາພີລາງ ແຕ່ບ້ານນາເຕີ ເລີຍບ້ານນາເຕີໄປ. ບ້ານນາຮີ ບ້ານນາເຕີ ພາພີລາງກະແຕບ ໄປໝົດແຖວນັ້ນນະ. ອໍ ແຖວນັ້ນ. ອັນບໍ່ແມ່ນຕົ້ນກຳເນີດເຈົ້ານະ ແຖວນັ້ນ. ບໍ່ ສະໄໝວ່າທາງເລກ 9 ກັບທາງ ເລກ 10 ຢູ່ວ່າປະເທດລາວນະ. ເອີ ຢູ່ແກ້ງກຶບນັ້ນ ເລກ 9 ກັບເລກ 10 ຄົບກັນ ມາຈອດກັນຢູ່ຫັ້ນ ແລ້ວກໍລົງມາພີ້ ລົງພາບາງອ່າງຄຳພີ້. ໂອ້ ເອີ ມາ ແປວ່າແວ່ອັນນັ້ນກັບບ້ານບໍ່ເດ້ ແວ່ຂຶ້ນໄປອັນບ້ານອັນແກ້ງກຶບ. ເອີ ຂຶ້ນໄປອ່າງຄຳ ອັນບ້ານອັນນັ້ນ ເຂົາເຮັດຄຳຫັ້ນນະ. ເອີ ພູນີ້ລ້ຽວຂຶ້ນເທິງໝວກຕົກ ພູນັ້ນນະ ເຂົາເຮັດຈຳດິນປຶບ ຄຳຢູ່ຫັ້ນຈັກຊິເປັນຫຼາຍຮ້ອຍໂຕນ. ເອີ ເຂົາເຮັດຫັ້ນ. ບໍ່ ພໍ່ໃຫຍ່ ມີຫຍັງມາກິນມື້ນີ້? ໄດ້ພີສັງມາ ໄດ້ຫຍັງມາ? ໄດ້ຫຍັງມາຕ້ອນ? ປາ 3 ໂລ. ອໍ ປາພີສັງ ອັນນັ້ນປານິນບໍ່? ປານິນ 3 ໂລ. ເອີ ປານິນ ປານິນ ປາຫຍັງອີກບັດນີ້? ເທົ່າປານິນນັ້ນແຫຼະ. ແລ້ວກໍຫຍັງຕໍ່ບັດນີ້? ເບິດແລ້ວບໍ່? ກັບໝາກນາວ ໝາກ ເອີ ແນວນັ້ນແຫຼະ. ເອີ ໄປ ເຄື່ອງຕົ້ມເຄື່ອງແກງແຫຼະເນາະ. ອອກເລີຍຢູ່ພຸ້ນບະ. ເອີ ໝາກນາວນະ. ໂອ້ ໝາກນາວເອົາໃຫ້ ກໍໄດ້ເຂົ້າມາ 3 ໂລ 4 ໂລນີ້ແຫຼະ. ເອີ ອັນຈູນີ້ວ່າເອົາປາແດກ ປາແດກໃນເຮືອນນັ້ນເຖາະ. ເອີ ບໍ່ແມ່ນເວົ້າຂີ້ຄຸຍດອກ. ຫັ້ນ. ຄັນວ່າໄຮ່ນະ ກໍຊິມີຢູ່ຫວ່າງສາມໄຮ່ ສີ່ໄຮ່ພຸ້ນແຫຼະ. ໂອ້ຍ ໄຮ່ໃຫຍ່ ໄຮ່ຜັກທຽມນະ. ເປັນຫຍັງບໍ່ເປ້ແບກມາເນາະ? ບໍ່ຢາກເປ້ເອົານີ້ລະ ມາຊື້ເອົານີ້ນະ. ເນາະ ຄັນວ່າຄືກັນກັບ ຢ່າໃຫ້ບໍ່ແລເປ້ເດ້ ມັນຊິປຽກບໍ່ແລ ຊິເໝັນມັນ. ເອີ ໝາກຂີ້ລີນະ. ທາງ ນັ້ນແຫຼະ ເຂົາວ່າຢ່າມາໃກ້ຂ້ອຍ. ເຂົາ ເອົານັ້ນ ເອົາໄປໄວ້ໂລດ ເອົາໄປໄວ້. ເອີ ເອົາໄປໄວ້. ໝາກສາລີສາລອຍ. ເອີ ເອົາ ຈະນັ້ນລະເຜົາໃຫ້ແດ່ເດີໜ່ວຍໜຶ່ງເດີ ເຈົ້າຊິຕົ້ມ ວ່າເອົາມາຂາງວ່າຊັ້ນ. ຕົ້ມ ຕົ້ມຫຼືຈີ່? ຕົ້ມເນາະ. ຕົ້ມເອົາບໍ່ ຈັ່ງແຊບບໍ່ ຫຼືວ່າຈີ່? ໂຢ ບໍ່ ໃຫ້ ມັນແຊບ ຕົ້ມເອົາເນາະ. ເອົາຕົ້ມ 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 ຕົ້ມ ຕົ້ມຄັກ. ຕົ້ມໂລດເລີຍ. ເຮັດກິນກ່ອນ ເອີ ເຮັດກິນກ່ອນ. ນ້ຳມັນນີ້ລິດເທົ່າໃດ? ລິດນ້ຳມັນນີ້ ອັນຕົ້ມຢູ່ແກະເປືອກໄດ໋. ລິດ 30 ບໍ່? ໂອ້ 30 ແຕ່ລະນ້ຳມັນແທ້ແລ້ວໄດ໋. ຂຽວຍົງໆເລີຍ ມັນບໍ່ແຮງ. ນ້ຳມັນ. ໂອ້ ໃສ່ລົດນີ້ແຮງພຶດໆ ລົດນີ້. ແມ່ນບໍ່? ເອີ ຂ້ອຍເຄີຍໃສ່ເທື່ອໜຶ່ງ ໂອ້ ຂ້ອຍທຳອິດຂ້ອຍຄິດວ່າຢ້ານຫັ້ນແຫຼະ ນ້ຳມັນແດງ. ນ້ຳມັນເຮົາພັດຍັງເນາະ ໄປປົນກັນບາດນີ້. ໂດນເລັ່ງລົດລົງ ຄືວ່າແຮງກວ່າເກົ່າເລີຍລົດ. ນ້ຳມັນນັ້ນ ນ້ຳມັນຂຽວນັ້ນ ຂ້ອຍເອົາໃຊ້. ໂອ້ ນ້ຳມັນຂຽວ ໃຊ້ຈັກ ໃຊ້ລົດ ໃຊ້ຈັກສີຕິນກໍໄດ້ ໃຊ້ລົດຈັກກໍໄດ້ ໃຊ້ລົດຈັກກໍໄດ້. ອັນເຮົາໄປຢູ່ເມືອງອະ ໃຊ້ນ້ຳມັນແດງ. ຢູ່ບ້ານນີ້ ນ້ຳມັນຂຽວ ໃຊ້ນ້ຳມັນຂຽວ. ໂອ້ ໂອ້ ຄັກໄດ໋ ນ້ຳມັນຂຽວ ຂ້ອຍເຄີຍໃຊ້ເທື່ອໜຶ່ງ ຂ້ອຍເຄີຍຄິດກໍວ່າ ເອົ້າ ປະຢັດກວ່າ ນ້ຳມັນ ວ່າແລ້ວພັດປະຢັດກວ່າ ຂີ່ປອກແຮງເລີຍ ຂຶ້ນຕີນພູ ປະຢັດກວ່າ. ໂອ້ ນ້ຳມັນແດງເນາະ ປະຢັດ. ໂອ້ ໂດຍ ຂ້ອຍວ່າຄັກອີ່ຫຼີ ບໍ່ ເບົາສັນຍາໄປຊະ. ລາວບໍ່ໄດ້ມາ ລາວຄາວຽກງານ. 10 ປີ 10 ປີ. ປາ ເອົາຂຶ້ນມາລ້າງອີກ ເອົາຂຶ້ນມາລ້າງ ເຂົາກໍໃຫ້ ເຂົາແຈກເຂົ້າເດ້ ເຂົາຂຸດຜີ. ມື້ໃດນະ? ຈັກໜ້ອຍນີ້ແຫຼະ. ມື້ອື່ນນີ້ບໍ່? ບໍ່ ຈັກມື້ໃດບໍ່ທັນໄດ້ໂທຫາ ມີຕະຫຼອດນະ. ມີແປກໆນະ ແຖວນີ້ຫຼາຍແປກໆນະ. ພໍ່ເລີຍວ່າແປກໆ. ໂດຍ ໂດຍ ພຸ້ນ ທຸກຜູ້ພຸ້ນ. ຊິໄປໃສຊະອ້າຍເຈົ້າດຽວນີ້? ຮະ? ຊິໄປໃສຊະ? ຊິລົງໄປຫານຳໝູ່ກ່ອນ. ໂອ້ ໂດຍ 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 ອ້າຍ. ໂອ້ ຊິເຂົ້າມາເບິ່ງເຮືອນຄົວເພິ່ນກ່ອນ. ເພິ່ນແຕ່ງແລງແຕ່ງງາຍເພິ່ນເຮັດ. ສະບາຍດີ ສະບາຍດີ. ສະບາຍດີ. ອໍ ໂຕ ເຮັດເປັນຕາແຊບເລີຍເນາະອ້າຍເນາະ. ກຳລັງເຮັດກິນນີ້. ອໍ ດີແຕ່ວ່າມັນມືດແຫຼະ ແສງບໍ່ຮຸ່ງປານໃດ ແສງບໍ່ແຈ້ງປານໃດ. ມັນໃກ້ມືດ. ຊິເຮັດແນວໃດກິນອ້າຍນີ້ຮະ? ເຮັດຊອຍແດ່ ແລ້ວເຮັດລາບແດ່. ຕົ້ມແດ່. ໂອ້ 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 ເຮັດຫຼາຍ. ອໍ ຊິລອງເບິ່ງສີມືເພິ່ນກ່ອນຈັກໜ້ອຍນີ້ເນາະ. ຄືຊິແຊບໜ້ອຍເນາະ. ແຊບດອກເຮົາເຮັດ. ອໍ ຊີ້ນມັນຄັກເລີຍເນາະ ຊີ້ນມັນເນາະ. ຄັກ ຄັກ ຂາວງາມເລີຍ. ເອົ້າ ດຽວບັດແລະຊິພາລົງໄປເບິ່ງຢູ່ຕະລຸ່ມຕະລ່າງ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງມາຮອດແລ້ວກໍຕຳເຂົ້າແລ້ວເນາະ ບັດນີ້ເນາະ. ສະບາຍດີ ສະບາຍດີ. ອໍ ມີແຕ່ຄົນດຸໆເນາະ. ປາໂຕ ມີແຕ່ຄົນດຸໆ. ບໍ່ໄດ້ສີເອົາບໍ່ນີ້ຮະ? ບໍ່ມີໂຮງສີ. ຕ້ອງໄດ້ຕຳເອົາເນາະ. ຕຳເອົາແລ້ວເຄິ່ງເອົາບໍ່? ປາໂຕ ເບິດມື້ບໍ່ຕຳອັນນີ້? ເບິດມື້ບໍ່ເອື້ອຍ ຕຳນີ້? ຕຳທັງແລງທັງເຊົ້າ. ເບິດມື້ກໍບໍ່ແລ້ວຕິ? ປາໂຕ ບໍ່ອ້າຍ ບໍ່ມີໂຮງສີບໍ່ ຫຼືວ່າຈັ່ງໃດນີ້? ບໍ່ມີແລ້ວໂຮງສີ. ຢ້ານວ່າເຮົາໃສ່ອັນນັ້ນ ເຄື່ອງຈັກໝູນເອົາ. ບໍ່ ເຄື່ອງລົດໄຖນະ. ບໍ່ ບໍ່ມີ. ຕ້ອງໄດ້ເຄິ່ງເອົາແລ້ວບັດນີ້ເນາະ. ເຈົ້າກໍໄດ້ຕຳບໍ່ເຈົ້າ? ຕຳ ຕຳຄືກັນ. ນີ້ເພິ່ນເອົາມາເປັນເຂົ້າອັນນັ້ນແຫຼະ ເຂົ້າທີ່ແລ້ວ ເອົາມາ. ນີ້ກໍໄດ້ແລ້ວນະ ຕົ້ນເຮືອບໍ່ໄດ້ແລ້ວ. ເຮືອນຊານບ້ານຊ່ອງເພິ່ນວ່າ ພີ່ນ້ອງເອີຍ. ໂອ້ ຕຳເຂົ້າເນາະ. ອໍ ດຸຂະໜາດ. 560 ອົງສາ. ເພິ່ນກໍຮູ້ຈັກພາສາລາວຢູ່ບໍ່? ເຂົ້າໃຈຢູ່ບໍ່ເຮົາເວົ້ານີ້? ຮູ້ຢູ່ຄົນໜຶ່ງ. ສະເພາະແລ້ວເຮົາຖາມແລ້ວເພິ່ນບໍ່ຕອບ. ບໍ່ຮູ້ປານໃດ ບໍ່ຮູ້ປານໃດ. ບໍ່ຮູ້ປານໃດ. ເຈົ້າເພິ່ນຮູ້ໜ້ອຍເນາະ ເຈົ້າຮູ້ເນາະ ເຈົ້າເນາະ. ຮູ້ແລ້ວ. ຂ້ອຍຫົວໜ້າຊົນເຜົ່າເດ້. ໂອ້ ໂດຍ ໂດຍ. ເອົາ ພໍ່ແມ່ພີ່ນ້ອງເອີຍ ເບິ່ງເພິ່ນຕຳເຂົ້າກ່ອນ. ແຈ້ງຜັກ. ເມື່ອຍແລ້ວບໍ່ນີ້ຮະ? ເມື່ອຍແລ້ວ. ໄປທາງໃດພໍ່ໃຫຍ່? ໄປທາງໃດນີ້ຮະ? ຫາຍທ່າແລ້ວ. ອ່ານ ອ້ານຢ້ານແລ້ວບັດນີ້ ຢ້ານກ້ອງບັດນີ້ພໍ່ໃຫຍ່ເອີຍ. ໂອ້ຍ ຊິເປັນຫຍັງບໍ່ອາບ ເຮົາບໍ່ໄດ້ອາບ. ອັນນີ້ມັນຍັງເປື້ອນ ຍັງເປື້ອນມາແຕ່ໄຮ່ເນາະ. ໂອ້ຍ ຊິເປັນຫຍັງ. ອໍ ບໍ່ແຫຼະ ບໍ່ໄດ້ລອງຕຳນຳເພິ່ນເນາະເພື່ອນໆ ແຕ່ວ່າບໍ່ແຫຼະມື້ນີ້ເບິດແຮງແລ້ວ ຂັບລົດມາກໍປະມານ ມີຢູ່ປະມານ 200 ກິໂລແຫຼະ. ແປວ່າລາຄາດອງມັນ 10 ລ້ານເນາະ. ມັນຊິສົ່ງເຮົາ ມັນເອົາ 30-40 ລ້ານ ໄປນະ ຂອງເຮົານະ ຄຳອີກໃສ່ຄໍ ເວົ້າພື້ນຄຳ ປະໂທ. ຄຳກໍເອົາໄປ ເງິນກໍເອົາໄປເນາະ ຕາຍແລ້ວພໍ່ໃຫຍ່. ເດີ ຊິໂທໃສ່ຫຼານກ່ອນ ໃຫ້ເຂົາໄປຮັກສາເຮືອນຊານຫຍັງ. ງົວຄວາຍໃຫ້ໃຜເບິ່ງ? ເຂົາຈ້າງໄດ໋. ເຂົາຈ້າງເຂົາ 200,000 ຄືນໜຶ່ງ 200,000 ແຕ່ວ່າມານີ້ຫຼາຍຄືນເຂົາກໍໄດ້ຫຼາຍແສນ. ຄ່ຳຊ່ຳນີ້ແຫຼະ ເຂົາກໍໄປເອົາງົວເອົາຄວາຍເຮົາເຂົ້າ ແລ້ວເຂົາກໍນອນນະຫັ້ນນະ. ບໍ່ຍາກດອກ ຄັນນຳມີເງິນນັ້ນ ສະຫາຍເອີຍ. ຄັນບໍ່ມີນັ້ນ ກາຍວ່າມັນຍາກ. ຍາກ ແມ່ນນະ. ຄັນມີນັ້ນ ໂອ້ຍ ບໍ່ຍິນເພິ່ນເວົ້າ ອັນຖິ້ມໃສ່ຫຍ້າ ກໍຫຍ້າຕາຍ. ຖິ້ມໃສ່ຄາກໍຄາງະ. ໂອ້ຍ ເວົ້າເລື່ອງຄາ ແຕ່ຈົ່ມຂຶ້ນແລ້ວ. ບໍ່ ອ້າຍ ຄືວ່າຜູ້ສາວນະ ຄືວ່າໄດ້ກອດ ຄືເວົ້າໄປຊັ້ນ. ຈັ່ງຫວະ ອາໂລຂະໜາດນັ້ນ. ໂອ້ ເປັນປະເພນີບໍ່ ແນວນັ້ນບໍ່? ປະເພນີ. ໂອ້ ກອດໄດ້ຈັບໄດ້ ກອດໄດ້ຈັບໄດ້ເນາະ. ໂອ້ ເຮີ້ຍ ແບບທາງເຮືອນທາງຫຍັງເພິ່ນກໍບໍ່ໄດ້ວ່າຫຍັງເນາະ ອ້າຍເນາະ. ວ່າຫຍັງ ພໍ່ແມ່ເຂົາກໍດີໃຈ. ໂອ້ຍ ໂອ້ ໂດຍ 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 ໂດຍ. ຈັບໄດ້ກອດໄດ້ວ່າ ມັນຊິບໍ່ໄດ້ຊ່ຳໝາກກ້ວຍອັນສຸກແລ້ວບໍ່? ໂອ້ຍ ຊຸມບ່າວພອນ ບ່າວນ້ອມນີ້ຈົນເມື່ອຍກອດພໍແຮງເລີຍ. ເອົາແລ້ວ ເຂົາມາມື້ແລງນີ້ກໍກອດໄດ້ແມ່ນບໍ່? ກອດ ຈັບໄດ້ບາຍໄດ້. ບໍ່ແມ່ນຄືທາງລາວໄດ໋ ລາວບໍ່ໄດ້ ບໍ່ໄດ້ເດ້ ລາວບໍ່ໄດ້. ທາງນີ້ໄດ້ ຈັບເຂົ້າໄປເຂົາ ກອດໄດ້ຫອມໄດ້ເນາະ ເພິ່ນວ່າເນາະ. ໄດ້ ປາດໂທ້. ໂອ້ຍ ຊິໄປນຳຫາອັນນັ້ນເດີ. ຖ້າມັນກອດມັນໝັ້ນໃຈແລ້ວກໍຊິຖາມມັນຄັກໆຢູ່ນັ້ນນີ້. ຊິເອົາເມືອນຳແທ້ໆນີ້ບໍ່ພໍ່ໃຫຍ່ ມື້ນີ້ນີ້? ຮະ? ຊິເອົາເມືອນຳແທ້ໆແລ້ວບໍ່? ໂອ້ ເອົາເມືອໄດ໋. ປາດໂທ້ ຄືກັນ ບໍ່ໄດ້ວ່າຊິມາອັນນັ້ນຊື່ໆເດ້ນີ້. ແຊງແນວກ່ອນ ໃຜເດ້ໂທມາເນາະມື້ນີ້ເນາະ. ຫຼານ ນັ້ນນະ ອັນ ມາແລ້ວ ອັນ ກ່ອນອັນຕະລຸງ ອັນເອົາງົວເອົາຫຍັງເຂົ້າແລ້ວຫຳ. ນັ້ນ ນີ້ເປົ່າໄຖ ມາຮອດໃສຢູ່ພີ້ ໄປພຸ້ນນະ ເມືອງນອງພີ້ ເວົ້າໄປແລ້ວບາດນີ້. ຮະ? ເອົາ ໃຜແລ້ວອອກໄປ ອັນເອົາງົວເຂົ້າຄອກນັ້ນ? ເຮະ ເອົາເຂົ້າແລ້ວ. ເອົາໂຕນັ້ນ ອັນໂຕນັ້ນຍັງບໍ່ໄດ້ອອກໄປຊ້ຳ. ປາໂທດ ເອົາເຂົ້າໄປເກືອໝາແດ່ເດີ. ເຂົ້າເກືອໝາມື້ເຊົ້າມາແລ້ວ ເຂົ້າໃນກະສອບນັ້ນ ອັນເຂົ້າເປືອກໃນກະສອບນັ້ນ ໃນອັນທິດເຂົ້າສານນັ້ນແຫຼະ ເອົາເກືອໄກ່ນັ້ນ ເກືອໄກ່ນັ້ນ ວາງພາຍໃນ ວາງສອງສາມຖ້ວຍເດີ. ເຂົ້າເປືອກນັ້ນນາ ເກືອໄກ່ນັ້ນ ເບິ່ງໄດ໋ ເອົາເບິ່ງງົວເບິ່ງອັນນັ້ນ ຈົກເຈືອໄດ້ຫຳ. ເອົ້າ ຄືວ່າມື້ອື່ນພຸ້ນໂຮມ ມື້ນີ້ຊະບໍ່ໄດ້ຕີກອງແຕ່ມື້ນີ້. ຫິອອກໄປ ຫິອອກໄປ ມັນຄ່ຳແລ້ວນັ້ນ. ໝໍນີ້ລະ ເບິ່ງງົວເບິ່ງຫຍັງ ຫຼານ ຫຼານ ຄົນໃນບ້ານນັ້ນແຫຼະເນາະ. ບໍ່ແລ້ວ ບ້ານຫ້ວຍເມົາຜູ້ໃດ ບ້ານຫ້ວຍເມົາ. ບໍ່ແມ່ນຄົນໃນບ້ານເຮົານະ ບ້ານຫ້ວຍເມົາພຸ້ນນະ. ບໍ່ ອ້າຍ ສິນສອດຄ່າດອງມັນແພງບໍ່ທາງນີ້ ຫຼືວ່າຈັ່ງໃດ? ບໍ່ປານໃດ. ອໍ ອີງຕາມເຮົາມີ. ອໍ ບໍ່ມີກໍໝູໂຕໜຶ່ງສອງໂຕກໍໄດ້. ໂອ້ ແນວນັ້ນບໍ່? ເງິນລ້ານສອງລ້ານກີບກໍໄດ້. ອີງຕາມເຮົາມີ. ໂດຍໆ ເປັນຈັ່ງໃດພໍ່ໃຫຍ່ ສູ້ໄດ້ຢູ່ບໍ່ພໍ່ໃຫຍ່? ເພິ່ນເວົ້າຄືອ້າຍ ທຳມະດາຢູ່ແລ້ວ. ບໍ່ໄດ້ເວົ້າວ່າອັນນັ້ນແຫຼະ ຄັນ ໂດຍ ໂດຍ ຄັນເປັນຕານັ້ນຮອດ 5 6 7 ລ້ານກໍຊິເໝົາມາໂລດໄດ໋ນີ້. ປາດ ບໍ່ໄດ້ເວົ້າໄດ້ອັນສອງສາມນັ້ນ. ຮອດຫົກຫຼືເຈັດນີ້ກໍ ເພິ່ນໂທເອົາທຳອິດກ່ອນ ສຽງສະຫາຍກ້ອນແຫຼະແບບ ເພິ່ນສະຫາຍກ້ອນບໍ່ ເພິ່ນວ່າ. ໂອ້ຍ ເພິ່ນລືມຂ້ອຍເລີຍ. ເຈົ້າ. ເຮົາບັດບໍ່ຈື່ສຽງປາກໂຕ ກັບຊຸມມັນມານະ ກັບບັດບໍ່ເວົ້າວ່າໂຕນັ້ນ. ໂອ້ຍ ເຮົາລົດງົງຫຼາຍເຕີບເດ້. ຂີ່ລົດເກັງຂ້ອຍໄປລາກລໍ້ໃນຖຽງນາລາວນະ. ໂອ້ ເປັນຫຍັງອ້າຍນະ? ຮະ? ເປັນຈັ່ງໃດນະ? ຂີ່ຫຼິ້ນນີ້ແລ້ວ ເອົາຜູ້ສາວໄປນອນຖຽງນາລາວນະ. ກິນປາໃນໜອງນະ. ໂອ້ ໂດຍໆ ປາກໍຢາກ ອັນນັ້ນ ນ້ຳຊິແຫ້ງປະແລ້ວ. ຈັກມື້ໃດພໍ່ໃຫຍ່ເພິ່ນຊິອະນຸຍາດໃຫ້ລົງອີກ ມາກ້ອຍອີກປາໃນໜອງເພິ່ນນະ. ຖ້າເພິ່ນກ່ອນ ເພິ່ນວ່າຊິດູດ ຟັງເບິ່ງ. ບໍ່ພໍ່ໃຫຍ່ ປະມານຈັກປີພໍ່ໃຫຍ່? ເອົາແບບໃດ ຜູ້ແຊກຜູ້ສາວ ເມຍຊິເອົາເຮັດເມຍແລ້ວ ຈະເວົ້າຜູ້ສາວນະ. ຜູ້ສາວນະ ເອົາແຕ່ຫວ່າງ 25 ລົງມາ ຈັ່ງວ່າ. ຮອດ 30-40 ແລ້ວບໍ່ປານໃດແລ້ວ. ໂອ້ ຄັນມັນໄດ້ມັກນັ້ນ ບະ ເຜົາເອົາເນາະ. ຮະ? ເຜົາເອົາ ຄັນມັກ ເຜົາເອົາ. ຜູ້ເວົ້າໃຫ້ກໍຊິຜູກແຂນເປັນລ້ານພຸ້ນອີກ. ນັ້ນ ເອົາເວົ້າໂລດ. ອໍ ປານນັ້ນບໍ່ພໍ່ໃຫຍ່? ລ້ານກີບຜູກໃຫ້ໂລດ ເປັນພໍ່ລ່າມໃຫ້ ໄດ້ຍ້ອນລາວ. ໂອ້ ຂ້ອຍຜູກໃຫ້ໂລດ ໄດ້ມື້ອື່ນ ຂ້ອຍຜູກມື້ອື່ນນີ້ ຄັນບໍ່ໄດ້ບໍ່ຜູກໄດ໋. ນັ້ນ ເນາະ ມີຂໍ້ແມ້ເດ້ເນາະ. ອັນຊື້ງົວບໍ່ໄດ້ຊົນເຂົານີ້ ບໍ່ເອົາ ບໍ່ເອົາ. ມາມື້ແລງນີ້ຂ້ອຍວ່າ ຢ້ານມັນຫຼຸຍມືໄປບໍ່ພໍ່ໃຫຍ່? ນຳຫຼັງມັນເມືອແຫຼະ. ຢ້ານມັນຫຼຸຍມືໄປບໍ່ ຜູກ ອັນນະ ຊື້ງົວບໍ່ຊົນເຂົາ. ມັນເປັນເລື່ອງໄດ້ແມ່ນບໍ່? ອໍ ເອົາແຫຼະ ເບິ່ງດູບໍ່ແຫຼະ ເຂົາໃຫ້ແດ່ນີ້ມັນບໍ່ເຫັນ ໄຟມັນບໍ່ນັ້ນແຫຼະ. ຫາກໍຮອດອັນນີ້ ລອງເບິ່ງວ່າຊິກົດອອກບໍ່ຊະ. ເຈົ້າອັນເຕີມໃໝ່ໃຫ້ໂລດ ເຕີມໄຟແດ່. ມັນບໍ່ແມ່ນຫຍັງດອກ ເຮົານັ້ນ ກັນເວົ້າໃນເບື້ອງໜຶ່ງແລ້ວ ຄືໜ້າຈຳນົກ ເພາະວ່າແມ່ນ ແລ້ວກໍພໍເບິ່ງແລ້ວມັນສົມນີ້ສົມຄວນແລ້ວ ວ່າແລ້ວນັ້ນ ຄັນວ່າສູງສຸດ 30 ອັນມັນຫັ້ນ ກັບລູກຫຼາຍນີ້ ເຮົາກໍບໍ່ຢາກເອົາປານໃດ ບໍ່ເກີນໃນສອງຄົນສາມຄົນກໍວ່ານັ້ນ ນ້ອຍກໍຢ່າມັນ ຄັນຊ່ຳ ແຕ່ວ່າໄດ້ແລ້ວ ຈັ່ງເຮົາຂໍແລ້ວ ເຮົາແປງໂລດໄດ໋ ເຮົາບໍ່ວ່າມື້ນັ້ນມື້ນີ້ໃດ ເຮົາຊິອອກໄປອັນເມືອງນອງນີ້ ອອກໄປເຊໂປນນີ້ ເຮົາຊິໂທໃສ່ນ້ອງເຮົາ ໂອນເງິນມາໃຫ້ກູແດ່ ຄັນມັນບໍ່ພໍກໍດີນີ້ນາ ເຈົ້າ ອາໄສໂຕແຫຼະ ຜູ້ຢູ່ໃນນີ້ເປັນຫູເປັນຕາ ວ່າປະ ຢາກໄດ້ຕາມແຊງມັນ ແຊງມັນດີແດ່ ແຊງມັນບໍ່ດີກໍບໍ່ຢາກໄດ້ປານໃດແລ້ວ. ໂອ້ ຕາມນີ້ຕາມໄປແລ້ວ ຕາມແບບເລື່ອງອະໄລເຮົາ. ເພິ່ນຍັງເວົ້າ ຫຼຽວເບິ່ງໜ້າກໍເບິ່ງໜ້າມັນແດ່ ຫຼຽວເບິ່ງກົ້ນກໍເບິ່ງສົ້ນມັນນຳ ນີ້ນະ. ເອົາຕາມໂຕນີ້ນະ. ມັນມັກຄວນຮຽບຮ້ອຍແລ້ວ. ຄັນວ່າເອົາໄປບໍ່ດີບໍ່ລອຍນະ ບໍ່ເອົາເຮົາກໍດີ. ວ່າລະກະຍັງບໍ່ ຕໍ່ລະໂທ ຈັກໜ້ອຍເອົາເມືອ ຄືເທັນນະໄຊ ເຈົ້າໄປ ຂ້ອຍໃຫ້ເຈົ້າ ຂ້ອຍໃຫ້ໂລດລ້ານກີບ. ໂອ້ ເວົ້າຂີ້ຄຸຍ ນີ້ແຫຼະຫຼານເອີຍ ວ່າຊັ້ນ ໄປຂໍແລ້ວ ໄດ້ຕົກລົງກັນແລ້ວ ຂ້ອຍຜູກແຂນໃຫ້ເຈົ້າ ເປັນລ່າມໃຫ້ຂ້ອຍ ເປັນພໍ່ລ່າມໃຫ້ຂ້ອຍເລີຍ. ຂ້ອຍບໍ່ຢາກມາເຮັດ ບໍ່ຢາກເຮັດນາແລ້ງນະ ດຽວນີ້. ຮະ ບອກວ່າຕາມໃຄອັດຢູ່. ໂອ້ ຊື່ນີ້ ຄຳໝັ້ນນີ້ ຄຳໝັ້ນ ມັນນີ້ຄືຊື່ ມັນນີ້ 10 ປີ ນົມມາລະ ນົມກວ່ານົມ. ເບິ່ງມາ 30. ຄັນຜູ້ສາວກໍ ຍິນບໍ່ເຮີ້ຍ ຄຳໝັ້ນ ຄັນຜູ້ສາວກໍເອົາຢູ່ ຫາກໃຫ້ມັນເບິ່ງ ຄັນມັນຄັກໆອີ່ຫຼີນະ ຈັ່ງເອົາໄດ໋. ເຮົາແລ້ວ ເຮົາບໍ່ຢາກໄດ້. ອໍ ຜູ້ສາວບໍ່ເວົ້າເຖິງແລ້ວ. ເບິ່ງ ເບິ່ງຄັກໆ. ເອົ້າ ພໍ່ໃຫຍ່ ໄປລຳ ໄດ້ແລ້ວ ບາງລຳ ກ່ອນລາວ 30 ປາຍ ໃຫ້ລາວອັນນັ້ນ ໃຫ້ລາວອັນນັ້ນ. ກົດເບິ່ງເງິນໄດ້ກໍພໍ່ໃຫຍ່. 121 ແລ້ວ. ຊ້າ ສັນຍານມັນຢາກຊ້າ ມັນຢູ່ ບໍ່ມີໃດ ອຶດໄດ໋ອັນນັ້ນ. ແມ່ນແຫຼະ ລຸ້ນນັ້ນອຶດ ຄັນຄືລຸ້ນຂ້ອຍນີ້ບໍ່ອຶດ. ມາພີ້ບໍ່ມີສັນຍານເດ້ ພໍ່ແມ່ພີ່ນ້ອງເອີຍ. ສັນຍານແລ້ວເດ້. ໄດ້ແຕ່ 2 ຂີດ. ນີ້ລຸ້ນນີ້ມີນີ້ ຂອງຫວຽດ. ຂອງຫວຽດບໍ່? ຂອງຫວຽດ. ຄຳຫວຽດ ຂອງຫວຽດລະມີ ຂອງຫວຽດ. ໂອ້ ມີໝົດທົ່ວໄປ ຢູ່ໃນຖ້ຳກໍມີ. ປາດ 350,000. ໂອ້ ເປັນຂອງຫວຽດໜ້ອຍເນາະ ໂຕນີ້ເນາະ. ເປັນຂອງຫວຽດ ຢູ່ໃນເທີ່ຂອງຫວຽດ. ເຂົາຈະໃຊ້ຂອງນີ້ເບິດທົ່ວໄປນີ້ ເພາະວ່າສັນຍານມັນຍາກ. ວອນແກ້ວເຈິງ ຈົງມັນ.